ຮະ? ໄດ້ຍິນສຽງຫວາ? ເຂົາເຈົ້າເບິ່ງກາຕູນຫວາ? ເຂົາເຈົ້າເບິ່ງໜັງຕະຫຼົກ. ເບິ່ງຕະຫຼົກ. ເຈົ້າໄດ້ຈັກປີແລ້ວ? 3 ປີ. ໃຫຍ່ມາຢາກເປັນຫຍັງ? ຖ້າມື້ໃຫຍ່ມາຢາກເປັນຫຍັງ? ບໍ່ຮູ້. ເປັນທີເຊີບໍ່? ເປັນທີເຊີບໍ່? ເປັນບໍ່? ເປັນເນີດບໍ່? ບໍ່ ເປັນທີເຊີ. ເປັນດັອກເຕີບໍ່? ບໍ່ ເປັນທີເຊີ. ເປັນແອໂຮສເຕສບໍ່? ບໍ່ ເປັນທີເຊີ. ນັກບິນອະວະກາດບໍ່? ບໍ່ ເປັນທີເຊີ. ເອລຊາ. ເປັນທີເຊີ. ເອລຊາເປັນຫຍັງ? ບໍ່ ເປັນທີເຊີ. ເປັນນັກຢາບໍ່? ບໍ່ ເປັນທີເຊີ. ເກັ່ງແທ້. ເອົາອີກບໍ່? ທີເຊີຊິສອນວິຊາຫຍັງ? ອຸ້ຍ ເປັນທີເຊີສອນວິຊາຫຍັງ? ບໍ່ໃຫ້ຮຽນເນາະ. ວິຊາເຕັ້ນຫວາ? ຫຼືວິຊາຟ້ອນ ຫຼືວິຊາພາສາອັງກິດ ພາສາລາວ ຄະນິດສາດ? ພາສາອັງກິດເດັກນ້ອຍ. ພາສາອັງກິດເດັກນ້ອຍ. ສອນພາສາອັງກິດເດັກນ້ອຍຄືມີຊື່ວິຊາຫວາ? ບໍ່ແມ່ນໄປສອນເຕັ້ນຕິ? ໄປສອນຟ້ອນນ້ອຍໆ ບໍ່ແມ່ນຕິ? ໄປສອນ ສອນພາສາອັງກິດ. ສອນເດັກນ້ອຍຫວາ? ສອນຜູ້ໃຫຍ່? ໂອ້ຍ ຄຳນ້ອຍໆ ຄຳນ້ອຍໆ ບໍ່ຕ້ອງກິນຄຳໃຫຍ່ຫຼາຍ. ແຊບຢູ່. ແຊບແຮງຫວາ? ປາປີ້ເຮັດບໍ່ແຊບຫວາ? ເດັກຄຳນ້ອຍເລີຍ. ເອີ ເກັ່ງ ເກັ່ງ ເກັ່ງ. ບໍ່ຢາກກິນແຄຣອດ ປ້າປ້າ. ເອີ ບໍ່ຢາກກິນກໍເອົາອອກ.